ສະບາຍດີເນາະ, ວິດີໂອນີ້ຈະມາສອນວິທີການນຳໃຊ້ຕົວລະບົບດູດຂອງຟູບີເນາະ. ທີນີ້ໃຫ້ປ້ອນຊື່ຢູເຊີເຂົ້າໄປກ່ອນເນາະ, ເພື່ອເຂົ້າສູ່ລະບົບ ປ້ອນຮະຫັດຜ່ານ ແລ້ວໃຫ້ກົດເຂົ້າສູ່ລະບົບໄປເລີຍ. ໃນນີ້ກໍຈະເປັນພາບລວມທັງໝົດຂອງລະບົບ, ກໍຈະມີຂໍ້ມູນຮ້ານ, ບໍ່ວ່າແຕ່ຊື່ຮ້ານ ແລ້ວກໍແພັກເກດ, ໄລຍະເວລາການໃຊ້ງານຫັ້ນ, ຖັດລົງມາກໍຈະເປັນຍອດຂາຍ, ຍອດຕົ້ນທຶນ, ຍອດກຳໄລເປັນມື້, ແລ້ວກໍຈະມີຍອດຂາຍ, ຍອດກຳໄລທີ່ເປັນຕາມທີ່ເຮົາຄົ້ນຫາຢູ່ເທິງນີ້ເນາະ. ໂຕລຸ່ມນີ້ ຍອດຂາຍ, ຍອດຕົ້ນທຶນ, ອໍເດີ ບໍ່ວ່າແຕ່ສິນຄ້າ ບໍ່ອີ່ຫຍັງຫັ້ນ ໂຕຢູ່ໃນນີ້, ແລ້ວກໍຈະມີສິນຄ້າຂາຍດີຂອງຮ້ານນັ້ນ. ອັນນີ້ຈະເປັນພາບລວມ ເພື່ອບໍ່ໃຫ້ເສຍເວລາເນາະ, ຊິພາໄປເບິ່ງຈຸດຫຼັກໆເລີຍເນາະ. ເຊັ່ນ ຖ້າເປັນຮ້ານໃໝ່ໆ ຊິໃຫ້ເຂົ້າມາທີ່ຕັ້ງຄ່າກ່ອນ. ເຂົ້າມາທີ່ຕັ້ງຄ່ານີ້ປຸບ ເຂົ້າມາເນາະ, ເຊິ່ງຢູ່ໃນຕົວຕັ້ງຄ່ານີ້ກໍຈະມີຕັ້ງຄ່າຫຼາຍໆຮູບແບບ, ເຊິ່ງອັນທີໜຶ່ງຈະເປັນການຕັ້ງຄ່າຂໍ້ຄວາມຕອບກັບ. ອັນນີ້ຂໍ້ຄວາມຕອບກັບ ຖ້າຫາກວ່າເຈົ້າຂອງຮ້ານຢາກໃຫ້ຂໍ້ຄວາມຕອບກັບໄປຫາລູກຄ້າຕອນ CF ຢາກໃຫ້ຂໍ້ຄວາມເປັນແບບໃດ ຫຼືວ່າເປັນຮູບແບບໃດທີ່ເປັນສະໄຕຂອງຮ້ານ, ລູກຄ້າກໍສາມາດມາຕັ້ງຄ່າຢູ່ນີ້ໄດ້ເລີຍເນາະ. ຕົວຢ່າງວ່າຢາກໃສ່ຊື່ ໃສ່ຂໍ້ຄວາມແບບໃດກໍກຳນົດຢູ່ນີ້, ແຕ່ຕ້ອງໃສ່ລະຫັດໂຕພາສາອັງກິດໃຫ້ມັນຕົງກັບທີ່ລະບົບເຮົາຕັ້ງໄວ້ປະມານນີ້ 1 ຮອດ 11 ໂຕນີ້ນີ້. ຕົວຢ່າງອັນທີໜຶ່ງ CF name ອັນນີ້ໝາຍເຖິງວ່າຊື່ຜູ້ CF ສິນຄ້າ ກໍຄືລູກຄ້ານັ້ນເນາະ, ຊິເປັນຂໍ້ຄວາມຕອບກັບປະມານນີ້. ເຊິ່ງຢູ່ໃນນີ້ກໍຈະແຍກໃຫ້ເປັນຂໍ້ຄວາມຕອບກັບສຳລັບໄລ ໂຕທຳອິດ, ແລ້ວໂຕທີສອງກໍຄືກັນເນາະ, ແຕ່ຊິແຍກເປັນຂໍ້ຄວາມຕອບກັບຂອງໂພສນັ້ນເນາະ. ອັນນີ້ກໍຈະເປັນການຕັ້ງຄ່າຂໍ້ຄວາມຕອບກັບ. ຕໍ່ໄປຈະເປັນການຕັ້ງຄ່າບັນຊີທະນາຄານ. ເຂົ້າມາປຸບ ຢູ່ໃນນີ້ຈະມີຂໍ້ມູນບັນຊີຂອງບັນຊີທະນາຄານຂອງຮ້ານ, ເຊິ່ງຖ້າຫາກວ່າຍັງບໍ່ມີກໍໃຫ້ເພີ່ມເຂົ້າມາ. ມັນຈະມີໃຫ້ເລືອກຊື່ທະນາຄານ, ຕົວຢ່າງວ່າເລືອກການຄ້າ ແລ້ວກໍໃສ່ເລກບັນຊີ, ໃສ່ເລກບັນຊີນີ້ໃສ່ໃຫ້ຕົງເນາະ, ແລ້ວກໍໃສ່ຊື່ບັນຊີເນາະ, ໃສ່ໃຫ້ຕົງກໍດີເນາະ. ແລ້ວຖັດລົງມາຈະມີຮູບ QR ເປັນໂຕນີ້ ເປັນເຄື່ອງໝາຍບວກນີ້. ດີແທ້ແມ່ນໃຫ້ໃສ່ຮູບ QR ເນາະ ເພື່ອໃຫ້ງ່າຍ ຫຼືວ່າສະດວກໃນການຊຳລະເງິນ. ກົດເຂົ້າໄປຈະມີປະມານນີ້, ເອົາໂຕນີ້ຊະ. ກົດບັນທຶກໄປປຶບ ຈະໄດ້ປະມານນີ້. ເຊິ່ງເພີ່ມເຂົ້າມາປຸບ ມັນຈະເປັນສີເທົາໆ ເຫັນມົວໆປະມານນີ້, ຍັງບໍ່ຖືກໃຊ້ງານເທື່ອ ຫຼືວ່າຍັງບໍ່ໄດ້ຕັ້ງຄ່າເປັນຄ່າເລີ່ມຕົ້ນ. ກ່ອນອື່ນເລີຍ ຫຼັງຈາກທີ່ເຮົາເພີ່ມແບບນີ້ມາ, ຖ້າເຮົາຢາກໃຊ້ບັນຊີໃດ ເຮົາກໍແຄ່ໄປຕັ້ງຄ່າເລີ່ມຕົ້ນຂອງບັນຊີນັ້ນ ໂດຍເຂົ້າມາທີ່ຄ່າເລີ່ມຕົ້ນນີ້ເນາະ. ແລ້ວກໍຖ້າຫາກວ່າຢາກໄດ້ບັນຊີໃດເປັນບັນຊີເລີ່ມຕົ້ນນະ ກໍແຄ່ເລືອກບັນຊີນັ້ນເນາະ, ຕົວຢ່າງແມ່ນຕົວນີ້ ແລ້ວກໍກົດບັນທຶກໄປ. ບັນທຶກໄປ ມັນກໍຈະໄດ້ບັນຊີນີ້ເປັນບັນຊີຄ່າເລີ່ມຕົ້ນ ກໍຄືບັນຊີທີ່ຈະເອົາໄປໂຊຢູ່ໃນບິນ ເພື່ອໃຫ້ລູກຄ້າຜູ້ທີ່ CF ນັ້ນຊຳລະອໍເດີໄດ້ສະດວກຂຶ້ນ. ອັນນີ້ສຳລັບການຕັ້ງຄ່າບັນຊີທະນາຄານເນາະ. ຕໍ່ມາຈະເປັນການຕັ້ງຄ່າໄລຟ໌. ການຕັ້ງຄ່າໄລຟ໌ນີ້ ອັນທີໜຶ່ງເລີຍນະ ຈະເປັນການຕັ້ງຄ່າ ຢູ່ໃນນີ້ກໍຈະມີແຍກຢູ່ສອງແບບ ກໍຄືຕັ້ງຄ່າໄລຟ໌ ແລ້ວກໍຕັ້ງຄ່າໂພສນັ້ນເນາະ. ເອົາອັນທີໜຶ່ງກ່ອນ ຕັ້ງຄ່າໄລຟ໌. ອັນທີໜຶ່ງເລີຍນະ ຈະເປັນຈຳນວນຄັ້ງສາມາດ CF ຕໍ່ໜຶ່ງໄລຟ໌ຕໍ່ໜຶ່ງຄົນ. ຄວາມໝາຍກໍຄື ຖ້າຫາກວ່າຮ້ານໃດຮ້ານໜຶ່ງທີ່ກຳນົດອັນນີ້ເລກໜຶ່ງເນາະ ສະແດງວ່າຮ້ານນັ້ນນະກຳນົດໃຫ້ລູກຄ້າສາມາດ CF ແລ້ວລະບົບກໍຈະດູດໃຫ້ເທື່ອດຽວ. ຄວາມໝາຍກໍຄື ຕົວຢ່າງວ່າ A01 ນີ້ ລູກຄ້າ CF A01 A01 ລັວໆ ລະບົບກໍຈະບໍ່ໄດ້ດູດຫຼາຍຄັ້ງເນາະ ດູດແຕ່ເທື່ອດຽວ. ກໍກຳນົດເລກໜຶ່ງນີ້ ຫຼືຖ້າຕົວຢ່າງອັນນີ້ເປັນເລກສອງ ລູກຄ້າພິມ A01 ມາລັວໆ ກໍຈະດູດແຕ່ສອງຄັ້ງເນາະ ຕໍ່ໜຶ່ງຄົນຕໍ່ໜຶ່ງໄລຟ໌. ຖັດລົງມາກໍຈະເປັນສະແດງສຽງເວລາສິນຄ້າໝົດເນາະ. ຖ້າຫາກວ່າປິດກໍຄືບໍ່ມີສຽງ, ຖ້າເປີດສຽງກໍຈະສະແດງ ຫຼືວ່າຈະມີສຽງຕອນສິນຄ້າໝົດໜ້າໄລຟ໌ຂອງເຮົາເນາະ. ຖັດລົງມາຈະເປັນການເປີດໃຊ້ງານລວມອໍເດີເປັນມື້. ຖ້າຫາກວ່າອອບຊັນນີ້ເປີດໄວ້ເນາະ ກໍຄືເຮົາຕ້ອງການລວມອໍເດີເປັນມື້, ເຖິງວ່າມື້ໜຶ່ງຫັ້ນນະ ເຮົາໄລຟ໌ຈັກຄັ້ງ, ລູກຄ້າຜູ້ໜຶ່ງຫັ້ນມາ CF ຢູ່ໃນແຕ່ລະໄລຟ໌ຫັ້ນນະ ກໍຈະລວມອໍເດີເປັນອໍເດີດຽວ ຫຼືວ່າເປັນບິນດຽວ. ຖ້າຫາກວ່າກົງກັນຂ້າມ ຖ້າຫາກວ່າປິດ ກໍຄືຮ້ານນັ້ນຈະລວມອໍເດີເປັນໄລຟ໌ຕໍ່ໄລຟ໌ໜຶ່ງ, ຄືຕອນເຊົ້າໄລຟ໌ລູກຄ້າ F ໄປເປັນບິນໜຶ່ງ, ຊ່ວງແລງມາລູກຄ້າຜູ້ນັ້ນມາ F ອີກ ກໍຈະເປັນບິນທີສອງ ປະມານນັ້ນເນາະ. ຫຼັງຈາກທີ່ເຮົາຕັ້ງຄ່າພວກນີ້ແລ້ວ ກໍກົດບັນທຶກໄປ. ໂອເຄ ຖ້າເປັນແບບນີ້ຄືສຳເລັດ. ອັນນີ້ສຳລັບໂຕຕັ້ງຄ່າ CF ໃນໄລຟ໌. ສ່ວນໂຕຕັ້ງຄ່າ CF ໃນໂພສກໍເຊັ່ນກັນ, ຕັ້ງຄ່າຄືກັນ ປະມານນີ້ເນາະ ສຳລັບການຕັ້ງຄ່າໄລຟ໌. ຕໍ່ໄປຈະພາໄປເບິ່ງການຕັ້ງຄ່າຕົວເລືອກ. ທີນີ້ຕົວເລືອກໃນການຈັດການສິນຄ້າຂອງເຮົາ, ຕົວຢ່າງວ່າຢູ່ໃນລາຍລະອຽດສິນຄ້າຂອງເຮົາອາດຈະມີຄວາມກວ້າງ, ມີຂະໜາດ, ມີສີ, ມີຫຍັງກໍຕາມຄວາມຕ້ອງການຂອງຮ້ານເລີຍເນາະ. ຕົວຢ່າງອັນນີ້ເປັນຄວາມກວ້າງ ຊິເຮົາຢາກເອົາເປັນເທົ່າໃດຊີ້ນະ, ຂະໜາດເດ ເຮົາມີໄຊຫຍັງເດຊີ້ນະ, ແລ້ວກໍມີສີ ມີສີຫຍັງເດຫັ້ນ ໂດຍ ຫຼືວ່ານອກຈາກພວກນີ້ ເຮົາສາມາດເພີ່ມໃໝ່ເຂົ້າມາໄດ້. ເພີ່ມໃໝ່ປຸບເຂົ້າມາກໍຊິເປັນປະມານນີ້. ຕົວຢ່າງວ່າອັນນີ້ຈະເປັນສີ V2 ແລ້ວກໍອາດຈະເປັນເຫຼືອງ ບວກກັບອາດຈະຈຸດໄປ ມີຕໍ່ໄປ ຕົວຢ່າງວ່າແດງ ສົ້ມ ບໍ່ຫຍັງສັກຢ່າງເນາະ ກໍບັນທຶກໄປ. ຖ້າເຮົາບັນທຶກໄປປຸບ ລະບົບກໍຊິຣີເຟຣຊໃຫ້ບາດໜຶ່ງ ແລ້ວກໍມີຕົວນີ້ຂຶ້ນມາ ກໍມີຕົວເລືອກປະມານນີ້. ອັນນີ້ສຳລັບການຕັ້ງຄ່າຕົວເລືອກ. ທີນີ້ຕໍ່ໄປຈະເປັນການຕັ້ງຄ່າເຣດເງິນ. ອັນນີ້ເປັນຈຸດທີໜຶ່ງທີ່ສຳຄັນເຊັ່ນກັນ ກໍຄືເຣດເງິນຂອງແຕ່ລະຮ້ານຈະບໍ່ຄືກັນຢູ່ແລ້ວເນາະ. ໃຫ້ເຂົ້າມານີ້ ແລ້ວກໍມາແກ້ໄຂ ຫຼືວ່າອັບເດດຢູ່ໃນນີ້ເນາະ. ສອງ ອັນນີ້ ຕົວຢ່າງວ່າ 625 ກໍບັນທຶກໄປປຸບ ກໍຈະໄດ້ເຣດບາດຂອງຮ້ານນັ້ນໆ. ໂອເຄ ອັນນີ້ສຳລັບການຕັ້ງຄ່າ ເລດເງິນເນາະ. ຖັດລົງໄປຈະເປັນການຕັ້ງຄ່າບິນ ການຕັ້ງຄ່າບິນ. ປັດຈຸບັນນີ້ເຮົາມີແບບບິນຢູ່ສາມສີ່ແບບໃຫ້ເລືອກເນາະ. ແບບທີໜຶ່ງກັບແບບທີສອງຄ້າຍກັນເນາະ ແລ້ວກໍແບບທີສາມກັບແບບທີສີ່ກໍຄ້າຍກັນ ຕ່າງແຕ່ແບບທີໜຶ່ງນີ້ມັນບໍ່ໄດ້ໂຊ ຫຼືວ່າບໍ່ໄດ້ສະຫຼຸບຍອດຂອງສິນຄ້າ ແລ້ວແບບທີສອງກໍຈະສະຫຼຸບຍອດໃຫ້ ແລ້ວແບບທີສາມກໍຈະເປັນບິນກ່ຽວກັບຂົນສົ່ງເນາະ ກໍຄືກັນ ແບບທີສີ່ກໍເຊັ່ນກັນເນາະ ບິນຂອງຂົນສົ່ງ ຕ່າງແຕ່ວ່າມັນຊິມີລາຍການສິນຄ້າຢູ່ໃນນີ້. ຖ້າເຮົາຢາກໄດ້ຕົວໃດເນາະ ເຮົາກໍແຄ່ເລືອກເອົາຕົວນັ້ນ. ຕົວຢ່າງວ່າຢາກໄດ້ແບບທີສອງນີ້ກໍເລືອກເອົາ ລະບົບກໍຈະມາອັບເດດໃຫ້ປະມານນີ້. ໂອເຄ ອັນນີ້ເປັນການຕັ້ງຄ່າບິນເນາະ. ຕໍ່ໄປຈະເປັນການຕັ້ງຄ່າກ່ຽວກັບຂົນສົ່ງເນາະ ຊຶ່ງຖ້າຫາກວ່າຮ້ານໃດທີ່ໃຊ້ຂົນສົ່ງ ໃຫ້ເຂົ້າມາເບິ່ງທີ່ຕັ້ງຄ່ານີ້ກ່ອນ. ທຳອິດເລີຍເນາະ ຢູ່ໃນນີ້ມັນຈະມີເກັບເຄື່ອງໜ້າຮ້ານເນາະ. ກໍລະນີວ່າຮ້ານໃດຮ້ານໜຶ່ງທີ່ຢາກໃຫ້ມີອອບຊັນໃນການເກັບໜ້າຮ້ານ ກໍມາເປີດຢູ່ນີ້ ໃຫ້ລູກຄ້າສາມາດ CF ແລ້ວ ແລ້ວກໍມາເອົາເຄື່ອງໜ້າຮ້ານເອງເລີຍ. ເປີດຢູ່ນີ້ ຖ້າບໍ່ຢາກໃຫ້ເປີດກໍປິດເອົາ ປະມານນີ້. ຕໍ່ໄປຈະເປັນການເກັບຄ່າປາຍທາງ ຫຼືວ່າ COD ຊຶ່ງຖ້າຫາກວ່າຮ້ານໃດທີ່ຈະໃຊ້ COD ເບີໂທຂອງຮ້ານນັ້ນຕ້ອງສະໝັກແອັບຂອງເບື້ອງຂົນສົ່ງກ່ອນເນາະ. ຖ້າຫາກວ່າເປີດນະ ກໍຄືຮ້ານສາມາດນຳໃຊ້ COD ໄດ້ ແຕ່ຖ້າປິດກໍຄືຮ້ານຈະບໍ່ໃຊ້ COD ເນາະ. ຕໍ່ມາຕົວທີສາມຈະເປັນເລືອກໃຊ້ຂົນສົ່ງ ກໍຄືປັດຈຸບັນເຮົາໄດ້ເຊື່ອມຕໍ່ສອງຂົນສົ່ງເຊັ່ນກັນ ຄືໜຶ່ງເປັນຂົນສົ່ງຂອງຮຸ່ງອະລຸນ ແລ້ວກໍມີສາຍເນາະ. ຖ້າຫາກວ່າຕ້ອງການເປີດປິດກໍມາເຮັດຢູ່ນີ້ເນາະ. ຕົວຢ່າງວ່າຖ້າຫາກວ່າບໍ່ໃຊ້ຮຸ່ງອະລຸນກໍປິດໄວ້ ຖ້າບໍ່ໃຊ້ມີສາຍກໍປິດໄວ້ ຫຼືຖ້າຫາກວ່າໃຊ້ຕົວໃດຕົວໜຶ່ງກໍເປີດຕົວໃດຕົວໜຶ່ງໃຫ້. ໂອເຄ ປະມານນີ້ເນາະ. ຕໍ່ມາຫົວຂໍ້ທີສອງ ຂໍ້ມູນຜູ້ຝາກຂອງຮ້ານ ກໍຄືຂໍ້ມູນຕົ້ນທາງຂອງຮ້ານ. ຮ້ານຕ້ອງໄດ້ສ້າງຂໍ້ມູນຕົ້ນທາງໄວ້ກ່ອນທີ່ຈະໃຊ້ລະບົບ ສຳລັບຮ້ານທີ່ຈະໃຊ້ຂົນສົ່ງເນາະ. ກ່ອນອື່ນເລີຍເນາະ ໃຫ້ໄປທີ່ເພີ່ມນີ້ ຖ້າຫາກວ່າຍັງບໍ່ມີເນາະ ໄປທີ່ເພີ່ມ ແລ້ວກໍມີເລືອກຂົນສົ່ງ ເລືອກຂົນສົ່ງ. ຄືເມື່ອກີ້ນີ້ໄດ້ເປີດແຕ່ມີສາຍ ກໍເລີຍຂຶ້ນແຕ່ມີສາຍມາໃຫ້ເລືອກ. ຖ້າຫາກວ່າເປີດສອງອັນ ເວລາເຮົາເລືອກຂົນສົ່ງ ມັນຈະໂຊສອງອັນປະມານນີ້. ຕົວຢ່າງຮຸ່ງອະລຸນເນາະ ແລ້ວກໍເລືອກແຂວງ. ອັນນີ້ແມ່ນຂໍ້ມູນຕົ້ນທາງຂອງຮ້ານເນາະ ຕົວຢ່າງນະຄອນຫຼວງ ເມືອງສີໂຄດ ສາຂາເດ້ ເປັນອັນນີ້ເນາະ ຕົວຢ່າງ ແລ້ວກໍໃສ່ຊື່ຮ້ານ ຫຼືວ່າຊື່ຜູ້ຝາກ ອັນນີ້ຈະແກ້ໄຂໄດ້ ແລ້ວກໍເບີໂທຜູ້ຝາກຫັ້ນ ຖ້າວ່າມີລະຫັດ COD ກໍໃສ່ໄປ ຖ້າບໍ່ມີບໍ່ໃສ່ ບໍ່ເປັນຫຍັງ. ຈາກນັ້ນໃຫ້ກົດຢືນຢັນປຸບ ຫຼັງຈາກທີ່ກົດຢືນຢັນແລ້ວ ມັນກໍໄດ້ຂໍ້ມູນມາໂຊປະມານນີ້ເນາະ ເປັນໂຕທຳອິດນີ້. ຊຶ່ງໃນທີ່ນີ້ ຖ້າຫາກວ່າເຮົາຢາກໃຫ້ລາຍການຂົນສົ່ງນີ້ເປັນລາຍການຄ່າເລີ່ມຕົ້ນ ກໍມາຕິກເອົາຢູ່ນີ້ ຕິກເອົາແບບນີ້ປຸບ ກໍຊິປະມານນີ້ເນາະ. ໂອເຄ ສຳລັບອັນນີ້ເປັນການຕັ້ງຄ່າກ່ຽວກັບຂົນສົ່ງເນາະ.